ສະບາຍດີບັນດາທ່ານທີ່ກຳລັງຮັບຊົມຄລິບວິດີໂອນີ້ຢູ່ເນາະ. ໃນຄລິບວິດີໂອນີ້ເຮົາກໍຊິມາສອນກ່ຽວກັບເຕັກນິກການນຳເຂົ້າຂໍ້ມູນສູ່ຊອບແວ Landstar 7 ເນາະ. ແລ້ວການນຳເຂົ້າຂໍ້ມູນນີ້ຈະມີທັງໝົດຢູ່ສາມວິທີຄື ແລະ ໃນວິທີທີໜຶ່ງນີ້ເນາະ ຊິເປັນການພິມຂໍ້ມູນເຂົ້າໄປເທື່ອລະຈຸດ. ເຊິ່ງໃນວິທີທີໜຶ່ງນີ້ແມ່ນເໝາະແກ່ການນຳເຂົ້າຂໍ້ມູນຈຳນວນໜ້ອຍ ເຊັ່ນວ່າ ເຮົາມີຂໍ້ມູນສັກປະມານສອງສາມຈຸດ ຫຼືວ່າ 10 ຈຸດລົງມາ ແມ່ນຈະເໝາະກັບການໃຊ້ວິທີທີໜຶ່ງນີ້ເນາະ. ຖ້າຫາກເຮົາມີຂໍ້ມູນເປັນຈຳນວນຫຼາຍ ເປັນ 40-50 ຈຸດ ເປັນຮ້ອຍໆຈຸດເນາະ ຖ້າເຮົາໃຊ້ວິທີທີໜຶ່ງນີ້ແມ່ນອາດຈະໃຊ້ເວລາໃນການນຳເຂົ້າຂໍ້ມູນເນາະ. ແລະ ວິທີທີສອງນີ້ແມ່ນເປັນການນຳເຂົ້າຂໍ້ມູນເປັນໄຟລ໌ CSV ຫຼືວ່າເປັນໄຟລ໌ຂອງ Excel ເນາະ. ເຊິ່ງວິທີນີ້ແມ່ນເໝາະແກ່ການນຳເຂົ້າຂໍ້ມູນຈຳນວນຫຼາຍ ເຊັ່ນວ່າເຮົາມີຂໍ້ມູນເປັນຮ້ອຍໆຈຸດ ເປັນພັນ ເປັນໝື່ນ ເປັນແສນຈຸດເນາະ. ຖ້າເຮົາຈະໃຊ້ວິທີທີໜຶ່ງແມ່ນອາດຈະໃຊ້ເວລາ ເພາະວ່າມັນເປັນການພິມເຂົ້າໄປເທື່ອລະຈຸດ ເທື່ອລະຈຸດເນາະ. ແຕ່ຖ້າເປັນວິທີທີສອງນີ້ແມ່ນເຮົາເຮັດເປັນໄຟລ໌ Excel ເນາະ ແລ້ວກໍເຊບເປັນ CSV ແລ້ວກໍ import ເຂົ້າໃນໂປຣແກຣມບາດດຽວເລີຍເນາະ. ແລະ ໃນວິທີທີສາມນີ້ແມ່ນຊິເປັນການນຳເຂົ້າຂໍ້ມູນແບບເປັນໄຟລ໌ແຕ້ມ ເຊິ່ງເຮົາສາມາດນຳເຂົ້າຂໍ້ມູນທີ່ເປັນເວັກເຕີ ແລ້ວກໍ raster ໄດ້ເນາະ. ຄືຕົວທີ່ເປັນເວັກເຕີກໍຈະມີຂໍ້ມູນທີ່ເປັນ point ເປັນ line ແລ້ວກໍເປັນ polygon ເນາະ. ແລະ ຂໍ້ມູນທີ່ເປັນ raster ກໍຈະເປັນຂໍ້ມູນທີ່ເປັນພາບຖ່າຍດາວທຽມ ເຊັ່ນວ່າ ພາບຖ່າຍ imagery ບໍ ຫຼືວ່າ DEM ບໍ ຫຼືຫຍັງຕ່າງໆນີ້ເນາະ. ມັນຈະສາມາດເອົາເຂົ້າໄດ້ໃນວິທີທີສາມນີ້ເນາະ, ແຕ່ວ່າວິທີຕົວນີ້ອາດຈະຄ່ອນຂ້າງໃຊ້ເວລາໃນການຮຽນເນາະ. ເຊິ່ງໃນຄລິບວິດີໂອນີ້ເຮົາຈະສອນແຕ່ໃນວິທີທີໜຶ່ງກັບວິທີທີສອງເນາະ, ສ່ວນວິທີທີສາມແມ່ນເຮົາຈະເອົາໄປສອນອີກຄລິບວິດີໂອຕ່າງຫາກເນາະ. ເຮົາມາເລີ່ມກັນເລີຍເນາະ. ເຮົາມາເລີ່ມກັນທີ່ວິທີທີໜຶ່ງເນາະ. ວິທີທີໜຶ່ງກໍຄືວິທີການນຳເຂົ້າຂໍ້ມູນແບບພິມເຂົ້າເທື່ອລະຈຸດເນາະ. ເຮົາມາເຮັດໄປຕາມຂັ້ນຕອນນີ້ເລີຍເນາະ. ໃນເບື້ອງຕົ້ນເນາະ ເຮົາຕ້ອງມີຄ່າພິກັດສາກ່ອນ, ພິກັດທີ່ເຮົາຈະພິມເຂົ້າສູ່ໂປຣແກຣມ Landstar 7 ເນາະ, ກໍຄືເຮົາຕ້ອງມີຄ່າ N ຄ່າ E ແລ້ວກໍຄ່າລະດັບເນາະ ຫຼືວ່າມີແຕ່ຄ່າ N ຄ່າ E ກໍໄດ້ເນາະ ແລ້ວກໍຊື່ຈຸດເນາະ. ບັດນີ້ເຮົາຊິມາລອງເອົາຄ່າພິກັດຈາກໂປຣແກຣມ Google Earth ເນາະ. ກໍຄືເຮົາເປີດໂປຣແກຣມ Google Earth ຂຶ້ນມາເລີຍເນາະ. ສົມມຸດວ່າເຮົາຢາກໄດ້ຄ່າພິກັດຂອງຈຸດໃດຈຸດໜຶ່ງທີ່ຢູ່ໃນແຜນທີ່ຂອງ Google Earth. ເຮົາຊິສົມມຸດວ່າເຮົາຊິເອົາພິກັດຢູ່ໃນປະຕູໄຊນີ້ຊະເນາະ. ມາຄລິກອັນເອົາຄ່າພິກັດມາເນາະ, ເລືອກ ສົມມຸດຢາກໄດ້ຢູ່ເຊິ່ງກາງປະຕູໄຊນີ້ເລີຍເນາະ. ກໍຄືຕົວນີ້ຄືຄ່າ N, ຕົວນີ້ຄ່າ N ຕົວລຸ່ມນີ້ເນາະ, ຕົວເທິງແມ່ນຄ່າ E ເນາະ. ອັນນີ້ກໍເປັນໂຊນຂອງມັນເນາະ. ບາດນີ້ເຮົາກໍມາເປີດຕົວໂປຣແກຣມ Landstar ຂຶ້ນມາເລີຍເນາະ. ເປີດຕົວໂປຣແກຣມ Landstar ຂຶ້ນມາເນາະ. ອັນນີ້ຄືໂຊເມນູໂປຣແກຣມຂອງ Landstar. ແລ້ວກໍເບື້ອງຕົ້ນເນາະ ໃຫ້ເຮົາເລືອກໂປຣເຈັກສາກ່ອນວ່າເຮົາຢາກໃຫ້ຂໍ້ມູນເຮົາໄປເກັບໃນໂປຣເຈັກຕົວໃດເນາະ. ສົມມຸດຂ້າພະເຈົ້າຊິສ້າງໂປຣເຈັກໃໝ່ເລີຍຊະ ເພາະວ່າຕ້ອງການບໍ່ໃຫ້ຂໍ້ມູນມັນປົນກັນກັບຕົວອື່ນເນາະ. ຊິສ້າງໂປຣເຈັກໃໝ່ເນາະ, ຊິໃສ່ຊື່ ໃສ່ສົມມຸດໄປກໍໄດ້ເນາະ, ໃສ່ທ້າວ 123 ໄປຊະເນາະ. ແລ້ວກໍເລືອກລະບົບຄ່າພິກັດເນາະ, ໂຊນ 48 ເນາະ, select ໄປ accept ໄປເນາະ, ແລ້ວກໍໂອເຄໄປເນາະ. ໝາຍຄວາມວ່າປັດຈຸບັນນີ້ເຮົາມີໂປຣເຈັກທີ່ບໍ່ມີຂໍ້ມູນເນາະ, ເຮົາມາເບິ່ງຢູ່ນີ້ ບໍ່ມີຂໍ້ມູນໃດໆເລີຍເນາະ. ແລ້ວບັດນີ້ເວລາເຮົາຊິພິມຂໍ້ມູນເຂົ້າເນາະ, ກໍແມ່ນຢູ່ໃນໜ້າຕ່າງຂອງໂປຣເຈັກນີ້ແຫຼະ, ແຕ່ໃຫ້ເຮົາໄປທີ່ເມນູ point ນີ້ ເມນູຕົວນີ້ທີ່ເປັນຮູບກາເມັດສາມເມັດນີ້ເນາະ. ເປີດເມນູນີ້ຂຶ້ນມາ ແລະ ໃຫ້ຄລິກໄປທີ່ຄຳວ່າ add ເນາະ ADD ນີ້ເນາະ, ຕົວນີ້ເນາະ, ຄລິກ add ເຂົ້າໄປເນາະ. ຈະພົບກັບໜ້າຕ່າງຕົວນີ້. ດ້ານເທິງສຸດມັນຈະມີ name, ຊ່ອງ name ຄືຊ່ອງທີ່ໃຫ້ໃສ່ຊື່ຈຸດເນາະ. ສົມມຸດວ່າຕົວນີ້ເຮົາໃສ່ເປັນປະຕູໄຊ, ເຮົາກໍພິມຊື່ໃສ່ ປະຕູໄຊ. ແລ້ວກໍຕົວນີ້ແມ່ນໂຄດເນາະ, ເຮົາຊິໃສ່ຫຍັງກໍໄດ້. ໂຄດແມ່ນວ່າບອກເຖິງສັນຍະລັກວ່າອັນນີ້ແມ່ນປະເພດຫຍັງເນາະ, ຊິໃສ່ເປັນ ຫຼືວ່າບໍ່ໃສ່ກໍໄດ້ເນາະ, ຕົວນີ້ເວັ້ນວັກໄປກໍໄດ້ເນາະ. ແລ້ວກໍມາເລືອກຮູບແບບຄ່າພິກັດທີ່ເຮົາຈະພິມໃສ່ເນາະ. ຢູ່ໃນນີ້ມັນຈະມີໃຫ້ເລືອກຫຼາຍແບບ. ຕົວທີ່ເປັນ Local NEH ກໍຄືເປັນຄ່າພິກັດແບບ UTM ເນາະ ເປັນແມັດນີ້ເນາະ ແລ້ວຈະມີທັງ Lat Long ນຳເນາະ ແລ້ວກໍມີຫຼາຍໆແບບເນາະ ແຕ່ວ່າເຮົາຊິພິມໃສ່ນີ້ແມ່ນເປັນຄ່າພິກັດແບບ UTM ເນາະ ກໍໃຫ້ເລືອກເປັນ Local NEH ເນາະ. ແລ້ວຫຼັງຈາກນັ້ນເນາະ ທີ່ຊ່ອງ Local N ແມ່ນຊ່ອງສຳລັບພິມຄ່າ N ເຮົາກໍພິມໃສ່ເນາະ ເຮົາເບິ່ງຢູ່ນີ້ 1988555 ເຮົາກໍພິມໃສ່ 1988555.27 ຈ້ຳ 27 ຄ່າ E ຄ່າ E ແມ່ນ 247793 247793.42 ເນາະ. ສ່ວນຄ່າລະດັບແມ່ນບໍ່ມີໃນໂປຣແກຣມຂອງ Google Earth ເນາະ ເພາະມັນບໍ່ໃຫ້ຄ່າລະດັບມາ ມັນໃຫ້ແຕ່ທີ່ຕັ້ງ ເຮົາໃສ່ສົມມຸດກໍໄດ້ເນາະ ແຕ່ຖ້າເຮົາມີຄ່າລະດັບຈິງ ເຮົາກໍເອົາມາໃສ່ເນາະ ຊິໃສ່ສົມມຸດເປັນ 100 ຊະເນາະ. ແລະ ຫຼັງຈາກນັ້ນກໍກົດໂອເຄເນາະ ຫຼັງຈາກເຮົາໃສ່ຂໍ້ມູນຄົບແລ້ວກໍກົດໂອເຄເນາະ. ຂໍ້ມູນຂອງເຮົາກໍຈະເຊບເນາະ ຂອງເຮົາກໍເຊບ. ບາດນີ້ຖ້າເຮົາມີຈຸດຖັດໄປ ກໍພຽງແຕ່ເຮົາມາປ່ຽນຊື່ຈຸດ ແລ້ວກໍພິມຄ່າ N ຄ່າ E ຄ່າລະດັບໃສ່ ແລ້ວກໍເຊບ ແລ້ວກໍເຮັດແບບນີ້ໄປເລື້ອຍໆເນາະ. ສຳລັບວິທີການນຳເຂົ້າຂໍ້ມູນແບບພິມເຂົ້າໄປເທື່ອລະຈຸດເນາະ. ບັດນີ້ເຮົາມາເບິ່ງຂໍ້ມູນທີ່ເຮົາເຊບໄປຫວ່າງກີ້ນີ້ເນາະ ວ່າມັນຢູ່ໃນໃສເນາະ ກໍຄືກັບຄືນອອກໃນໜ້າເມນູພອຍເມື່ອກີ້ນີ້ເນາະ. ອັນນີ້ແມ່ນຕົວທີ່ເຮົາພິມເຂົ້າໄປຫວ່າງກີ້ນີ້ເນາະ ກໍຄືມັນຈະມີຊື່ຕົວເຮົາຕັ້ງເນາະ ແລ້ວກໍຈະມີໂຄດ ເພາະວ່າຊ່ອງໂຄດນີ້ເຮົາບໍ່ໄດ້ພິມໃສ່ ຕອນເຮົາພິມຂໍ້ມູນເຂົ້າໄປ ເຮົາເວັ້ນວັກໄວ້ເນາະ ເຮົາບໍ່ໄດ້ໃສ່ຫຍັງ. ແລ້ວຈະມີຄ່າ N ຄ່າ E ແລ້ວກໍຄ່າລະດັບເນາະ ຄ່າລະດັບເຮົາໃສ່ໄວ້ 100 ເນາະ. ບັດນີ້ເຮົາມາເບິ່ງໃນແຜນທີ່ເນາະ ວ່າຂໍ້ມູນຂອງເຮົາອອກຕົງຈຸດຫຼືບໍ່ເນາະ. ໂດຍການກັບອອກມາທີ່ເມນູຫຼັກ ແລ້ວກໍໄປທີ່ເມນູເຊີເວເນາະ ຕົວນີ້ເມນູເຊີເວເນາະ ແລ້ວກໍໄປທີ່ເມນູແມັບເນາະ ເມນູແມັບເນາະ. ແລ້ວບັດນີ້ເຮົາມາຊູມຫາເນາະ ວ່າຂໍ້ມູນເຮົາຢູ່ໃນໃສເນາະ ໂດຍການເຂົ້າໄປທີ່ລູກສອນຕົວນ້ອຍໆ ຢູ່ເຈດ້ານຊ້າຍມືຂອງຄອນໂທຣເລີນີ້ເນາະ ຄລິກອອກມາເນາະ ແລ້ວມາເລືອກຄຳສັ່ງຕົວນີ້ເລີຍເນາະ ເປັນຮູບຈະຄືຈໍໂທລະທັດນີ້ເນາະ ຄລິກເລືອກປຶບ ມັນຈະຊູມອອກໃຫ້ເຫັນມຸມກວ້າງທັງເບິດເນາະ ເຮົາຈະເຫັນວ່າຂໍ້ມູນເຮົາຢູ່ເຊິ່ງນີ້ເນາະ ແລະ ຫຼັງຈາກນັ້ນເຮົາກໍຄ່ອຍຊູມເຂົ້າໄປຫາເບິ່ງເນາະ ຊູມເຂົ້າໄປເນາະ. ເນາະ ຈະເຫັນວ່າຂໍ້ມູນຂອງເຮົາເນາະ ຢູ່ແບບດຽວກັນກັບໃນໂປຣແກຣມທີ່ເຮົາເລືອກມາຢູ່ນີ້ເລີຍເນາະ ຂໍ້ມູນໃນໂປຣແກຣມຂອງ Google Earth ກັບໃນໂປຣແກຣມ Landstar ເນາະ ຄ່າພິກັດທີ່ເຮົາເຂົ້າມາເນາະ. ກໍຊິມີປະມານນີ້ເນາະ ສຳລັບວິທີການນຳເຂົ້າຂໍ້ມູນແບບພິມເຂົ້າໄປເທື່ອລະຈຸດເນາະ. ບັດນີ້ຖັດໄປເນາະ ຊິເປັນການນຳເຂົ້າຂໍ້ມູນແບບ import ເຂົ້າໄປແບບເປັນໄຟລ໌ເນາະ. ນີ້ເນາະ ຕໍ່ໄປເນາະ ເປັນການນຳເຂົ້າຂໍ້ມູນແບບ import ເນາະ ນຳເຂົ້າໄປເປັນໄຟລ໌ແບບເປັນໄຟລ໌ Excel ຫຼືວ່າເປັນໄຟລ໌ CSV ເນາະ. ເນາະ ບັດນີ້ເຮົາມາເລີ່ມກັນເລີຍເນາະ. ກ່ອນອື່ນໝົດເນາະ ເຮົາຕ້ອງກະກຽມໄຟລ໌ຂໍ້ມູນທີ່ເຮົາຈະນຳເຂົ້າຊອບແວ Landstar 7 ກ່ອນເນາະ ກໍຄືເຮົາຕ້ອງມີໄຟລ໌ຄ່າພິກັດເນາະ. ອັນນີ້ຄືຂ້າພະເຈົ້າໄດ້ກະກຽມມາເນາະ ທີ່ມີໄຟລ໌ຊື່ວ່າ Station Road ເນາະ. ໃຫ້ໄຟລ໌ທີ່ມີຂໍ້ມູນຄ່າພິກັດຢູ່ໃນຕົວ Excel ນີ້ເນາະ. ຊິເປີດຂໍ້ມູນຕົວນີ້ຂຶ້ນມາເນາະ. ເປີດຜ່ານໂປຣແກຣມ Microsoft Office ເນາະ Excel ເນາະ Microsoft Office Excel ເນາະ. ບາດນີ້ວິທີການຈັດລຽງຂໍ້ມູນແມ່ນຈະມີຢູ່ຄືຕາມໜ້າຈໍນີ້ເລີຍເນາະ ຄືຫ້ອງທີໜຶ່ງນີ້ເນາະ ໃຫ້ໃສ່ເປັນຊື່ຈຸດເນາະ ຊື່ຈຸດອາດຈະເປັນ ຄືນີ້ກໍເປັນຂໍ້ມູນກ່ຽວກັບແລວທາງ ກໍຊິເປັນສະເຕຂອງທາງ ຕັ້ງແຕ່ສະເຕ 0 ບວກ 000 ຂຶ້ນໄປເລື້ອຍໆເນາະ. ຖ້າເຮົາມີຊື່ຈຸດແບບໃດ ເຮົາກໍໃຫ້ຕັ້ງຕາມນັ້ນເນາະ. ແລ້ວກໍຕົວທີສອງແມ່ນໃສ່ເປັນຄ່າ N ເນາະ ຫ້ອງສຳລັບໃສ່ຄ່າ N ແລ້ວກໍຕົວທີສາມແມ່ນຫ້ອງສຳລັບຄ່າ E ເນາະ ແລ້ວກໍຄ່າລະດັບເນາະ ແລ້ວກໍຕົວທີສາມແມ່ນເປັນ description ມັນເນາະ ເປັນຄຳອະທິບາຍ ຫຼືວ່າບອກວ່າປະເພດຂໍ້ມູນເນາະ. ແຕ່ຕົວນີ້ເປັນຂໍ້ມູນຂອງຈຸດອັນ center line ທາງເນາະ ເຮົາໃສ່ເປັນ CL ເນາະ. ຫຼັງຈາກເຮົາຈັດວາງຂໍ້ມູນຂອງເຮົາໃຫ້ຖືກຕ້ອງຕາມແບບນີ້ແລ້ວເນາະ ໃຫ້ເຮົາທຳການເຊບເນາະ ໂດຍການເຂົ້າໄປທີ່ໄຟລ໌ເນາະ ແລ້ວເຂົ້າໄປທີ່ Save As ເນາະ ແລ້ວກໍເລືອກທີ່ຈັດເກັບເນາະ. ຂ້າພະເຈົ້າຊິເຊບໄວ້ທີ່ໜ້າຈໍເດັສທັອບເນາະ ແລ້ວກໍຕັ້ງຊື່ໄຟລ໌ເນາະ ອັນນີ້ເປັນຊື່ Station Road ໃສ່ 001. ແລ້ວບັດນີ້ໃຫ້ເລືອກຮູບແບບໄຟລ໌ເນາະ ຮູບແບບໄຟລ໌ທີ່ເຮົາຈະ ເຊບໄປເນາະ. ໃຫ້ເລືອກເປັນ CSV ໃນວົງເລັບ comma delimited ເນາະ ໃຫ້ເລືອກຕົວນີ້ເນາະ. ຖ້າເຮົາເລືອກເປັນແບບອື່ນເນາະ ເພາະວ່າຄ່າ default ຂອງມັນແທ້ໆເນາະ ຄ່າຈາກໂຮງງານແທ້ໆຈະບໍ່ເປັນ CSV ເນາະ ມັນຈະເປັນ workbook ເນາະ Excel workbook ນີ້ເນາະ. ຖ້າເປັນໄຟລ໌ທີ່ເປັນ Excel workbook ຕົວໂປຣແກຣມ Landstar ຈະບໍ່ສາມາດອ່ານຕົວນີ້ໄດ້ເນາະ ຈະໄດ້ສະເພາະ CSV comma delimited ນີ້ເນາະ. ເລືອກຕົວນີ້ ແລ້ວກໍກົດເຊບໄປເນາະ. ແລ້ວໃຫ້ປິດໜ້າຕ່າງຕົວນີ້ອອກເນາະ. ເຮົາກໍຈະໄດ້ໄຟລ໌ຂໍ້ມູນທີ່ເຮົາເຊບມາເນາະ ຊື່ຕົວນີ້ເນາະ. ບັດນີ້ໃຫ້ເຮົາທຳການ copy ໄຟລ໌ທີ່ເຮົາເຊບໄປນີ້ເນາະ ໄປເກັບໃນຄວາມຈຳເຄື່ອງຂອງຕົວ controller ເນາະ. ໃຫ້ເຮົາຕໍ່ສາຍເນາະ ຕໍ່ສາຍເຂົ້າໄປຫາ controller ຫຼືວ່າເຮົາສາມາດສົ່ງໄປທາງອັນອິນເຕີເນັດບໍ ສົ່ງຜ່ານ WhatsApp, WeChat ຫຼືສົ່ງຜ່ານອັນ Google Drive ຫຼືຫຍັງຕ່າງໆກໍໄດ້ເນາະ. ບັດນີ້ຂ້າພະເຈົ້າຊິ copy ເຂົ້າໄປເລີຍເນາະ ຊິ copy ຂໍ້ມູນເຂົ້າໄປເນາະ. ບັດນີ້ຫຼັງຈາກເຮົາຕໍ່ສາຍໄປແລ້ວເນາະ ໃຫ້ເຮົາເປີດຄອມພິວເຕີຂຶ້ນມາເນາະ ເຂົ້າໄປທີ່ຄວາມຈຳເຄື່ອງຂອງຕົວ controller ຂອງເຮົາເນາະ ແລ້ວກໍເລືອກບ່ອນທີ່ເຮົາຈະ copy ໄປໃສ່ເນາະ. ອັນນີ້ຂ້າພະເຈົ້າຊິ copy ມາໃສ່ທີ່ເມນູ download ຊະເນາະ. ຢູ່ນີ້ ຄລິກຂວາແລ້ວກໍ paste ໃສ່ເລີຍເນາະ. ໄດ້ໄຟລ໌ຕົວນີ້ລະ. ບັດນີ້ເນາະ ໃຫ້ເຮົາປິດໜ້າຕ່າງເຫຼົ່ານີ້ລົງໄປເນາະ. ແລ້ວບັດນີ້ໃຫ້ເຮົາເປີດຕົວ controller ຂຶ້ນມາເນາະ ຊິເປີດ controller ຂຶ້ນມາເນາະ ພົບກັບໜ້າຕ່າງ controller ແລ້ວໃຫ້ເຮົາໄປທີ່ເມນູ project ເນາະ project ເນາະ ແລ້ວໄປທີ່ເມນູ import ຕົວນີ້ເນາະ ຮູບກາລູກສອນຊີ້ໃສ່ຮູບໂຟນເດີນີ້ເນາະ ຮູບແຟ້ມນີ້ເນາະ ຄລິກເຂົ້າໄປທີ່ import ເນາະ. ແລ້ວບັດນີ້ໃຫ້ເຮົາເລືອກຕົວນີ້ໃຫ້ເລືອກເປັນ plain ເນາະ ແລ້ວກະຕົວ file type ໃຫ້ເລືອກເປັນ PNEZD ເນາະ. ແຕ່ຖ້າເປັນເຄື່ອງທົ່ວໄປຈະບໍ່ມີຕົວ PNEZD ເນາະ ໃຫ້ເຮົາສ້າງເອົາເນາະ. ເຮົາສ້າງເອົາ ກະສົມມຸດວ່າຢູ່ໃນນີ້ເນາະ ສົມມຸດບໍ່ມີ PNEZD ສົມມຸດເຮົາຢາກສ້າງເນາະ ກະເລືອກທີ່ customize ເນາະ customize ແລະ ຫຼັງຈາກນັ້ນໃຫ້ເຮົາມາເລືອກເນາະ P ແມ່ນເທົ່າກັບຊ່ອງ name ເນາະ ກໍເລືອກ name, N ກໍເລືອກຄ່າ N, E ກໍເລືອກຄ່າ E, Z ກໍໃຫ້ເລືອກຄ່າລະດັບ, D ໃຫ້ເລືອກໂຄດ ອາດຊິເປັນລັກສະນະນີ້ເນາະ. P ເທົ່າກັບ name, N ເທົ່າກັບຄ່າ N, E ເທົ່າກັບຄ່າ E ແລ້ວກະ Z ເທົ່າກັບຄ່າລະດັບ ແລ້ວກະ D ເທົ່າກັບໂຄດເນາະ ກໍເປັນລັກສະນະນີ້ເນາະ. ແລ້ວກະຕ່າງໆ ບໍ່ໄດ້ປ່ຽນຫຍັງເນາະ ຕົວ header ຖ້າເຮົາຕ້ອງການກໍໄດ້ເນາະ. ແລະ ຫຼັງຈາກນັ້ນເຮົາກະໂອເຄໄປເພື່ອເຊບ ຫຼັງຈາກນັ້ນກໍຕັ້ງຊື່ເນາະ ເຮົາຢາກໃສ່ຈັ່ງໃດກໍໄດ້ ເຮົາຊິໃສ່ເປັນ PNEZD ຫຼືວ່າໃສ່ແນວໃດກໍໄດ້ທີ່ເຮົາເຂົ້າໃຈເນາະ. ແລະ ຂ້າພະເຈົ້າຊິບໍ່ເຊບຊະເນາະ ຊິກົດ cancel ອອກເນາະ. ມາເລືອກຕົວທີ່ສ້າງໄວ້ກ່ອນລະເນາະ ເລືອກ PNEZD ເນາະ. ຫຼັງຈາກນັ້ນເນາະ ເຮົາມານຳໄປຫາໄຟລ໌ບ່ອນເຮົາ copy ໄວ້ຫວ່າງກີ້ເນາະ ວ່າເຮົາ copy ໄວ້ໃສໆເນາະ. ຄືຫວ່າງກີ້ນີ້ເຮົາ copy ໄປປະຢູ່ໃນຊ່ອງ download ຂອງ controller ເນາະ ຂອງຄວາມຈຳເຄື່ອງຂອງ controller ເນາະ ໃຫ້ເຂົ້າໄປເນາະ. ເຂົ້າໄປໃນຊ່ອງ download ຄົ້ນຫາຊ່ອງ download ຢູ່ໃສ ຕົວນີ້ເນາະ ກົດເລືອກເນາະ. ແລ້ວຊື່ໄຟລ໌ຂອງເຮົາຊື່ວ່າ Station Road ເນາະ ເມື່ອກີ້ນີ້ເນາະ Station Road 001.csv ນີ້ເນາະ ໃຫ້ຄລິກເລືອກເນາະ. ແລ້ວຫຼັງຈາກນັ້ນໃຫ້ຄລິກ import ເນາະ ຄລິກ import ເຂົ້າໄປເນາະ. ທັງໝົດມີ 36 point ເນາະ import ເຂົ້າໄປ successful ແລ້ວເນາະ. ບັດນີ້ເຮົາມາເບິ່ງຂໍ້ມູນຂອງເຮົາວ່າມັນຢູ່ໃນໃສເນາະ ວ່າ import ເຂົ້າໄດ້ຫຼືບໍ່ນະ ໂດຍການເຂົ້າມາທີ່ເມນູ point ຄືຕົວຫວ່າງກີ້ນີ້ເນາະ ຄືວິທີແບບພິມເຂົ້າເທື່ອລະຈຸດເນາະ. ຄລິກເຂົ້າໄປເລີຍເນາະ ເຮົາຈະພົບວ່າ point ຂອງເຮົາທັງໝົດເຂົ້າມາຢູ່ໃນນີ້ເນາະ ຕັ້ງແຕ່ station 0+000 ແລ້ວກໍມີໂຄດຂອງມັນເນາະ ແລ້ວກໍມີຄ່າ N ຄ່າ E ຄ່າລະດັບເນາະ ແລ້ວກໍວັນທີເດືອນປີທີ່ສົ່ງຂໍ້ມູນເຂົ້າເນາະ ມັນຈະໃຫ້ມາພ້ອມເນາະ ຄືຢູ່ໃນນີ້ເນາະ. ຂໍ້ມູນຂອງເຮົາທີ່ເຮົານຳເຂົ້າໂປຣແກຣມເນາະ. ບັດນີ້ເຮົາມາເບິ່ງໃນແຜນທີ່ເນາະ ເຂົ້າໄປທີ່ survey ຄືກັນກັບຕົວພິມເຂົ້າເທື່ອລະຈຸດເນາະ ແລ້ວກໍເຂົ້າໄປທີ່ map ເນາະ ແລ້ວກໍກົດຄຳສັ່ງຕົວເກົ່າເນາະ ກົດລູກສອນອອກມາ ແລ້ວກໍກົດ zoom extend ເບິ່ງທັງໝົດເນາະ. ເຮົາຈະເຫັນວ່າຂໍ້ມູນຂອງເຮົາເປັນເສັ້ນແລວແບບນີ້ເນາະ. ອັນນີ້ເພາະວ່າຂໍ້ມູນຕົວນີ້ເຮົາຂີດສົມມຸດຊື່ໆເນາະ ຂີດມາເບິ່ງ ຈະເຫັນເປັນສະເຕແບບນີ້ເລີຍເນາະ ຂໍ້ມູນຂອງເຮົາເນາະ. ມັນຈະມີຕັ້ງແຕ່ສະເຕ 0 ບວກ 0.0 0 ບວກ 0.020 ຫຍັງຕ່າງໆແບບນີ້ເນາະ ຕາມທີ່ຊື່ເຮົາຕັ້ງເນາະ ວ່າເຮົາຢາກໃຫ້ຊື່ທີ່ມັນສະແດງອອກໃນແຜນທີ່ສະແດງແບບໃດ ກໍຂຶ້ນກັບຊ່ອງໃນອັນ Excel ທີ່ເຮົາຕັ້ງເນາະ ກໍຄືຕົວນີ້ເນາະ ໃນຕົວຊ່ອງ name ໃນຕົວຊ່ອງ name ຕົວ P ນີ້ເນາະ ເຮົາໃສ່ແນວໃດ ມັນຈະໄປໂຊໃນໂປຣແກຣມ Landstar ແນວນັ້ນເນາະ. ກະຊິມີປະມານນີ້ເນາະ ສຳລັບວິທີການນຳເຂົ້າຂໍ້ມູນແບບພິມເຂົ້າໄປເທື່ອລະຈຸດເນາະ ແລ້ວກະນຳເຂົ້າຂໍ້ມູນແບບ import ເຂົ້າໄປເປັນໄຟລ໌ CSV ເນາະ. ຂອບໃຈເນາະ.